ຄືທາງນີ້ຈະເປັນອັນບ່ອນໄປເບິ່ງກະດູກໄດໂນເສົາເນາະທຸກຄົນ ຢູ່ທີ່ບ້ານຕັງຫວາຍໂຄກເນາະ. ອັນນີ້ອັນຄັນນ້ອງຊິໄປທຳງານກະໂຮງງານນີ້ ປະມານ 70 ແມັດນີ້ໂຮງງານ. ໂຮງງານຫຍັງອ້າຍນີ້ຮະ? ໂຮງງານເຕົາຖ່ານຂາວ. ອໍ ເຕົາຖ່ານຂາວ. ມີສອງໂຮງງານ. ໂດຍ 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 ໂດຍ. ໂຮງງານໂຕແຄມທາງຢູ່ນີ້ເດ້ ນີ້. ມີແຕ່ລັດໃສ່ນີ້ເລີຍ ຄັນລັດໃສ່ໂຕນີ້ກະໃກ້ໆໜຶ່ງ ຄັນໄປທາງເຮົາໄປຢູ່ນີ້ໂຄ້ງ ມັນໂຄ້ງເນາະ. ໂດຍ. ໂດຍ ໂດຍ ເທົ່າໃດກໍດິນອັນນີ້ເຈົ້າຢາກຂາຍຫັ້ນອ້າຍ? ຂ້ອຍຊື້ປີກາຍນີ້ 65,000. ອໍ 65,000. ເທົ່າທຶນຂ້ອຍກໍຂາຍໄດ້ ບໍ່ເປັນຫຍັງ ຂ້ອຍຊິປັນໃຫ້ ຫຼືວ່າວ່າກັນ ບໍ່ເປັນຫຍັງ. ອໍ ແລ້ວມັນມີທາງຕາພາໄດ້ນີ້ ກ່ຽວໄປພຸ້ນຈຸດຊຸມອີກນີ້. ທາງຕາພານີ້ ສັດໃສ່ສວນວິກເດ້. ສັດໃສ່ສວນວິກຄືເກົ່ານີ້ ຕາພາໂຕນີ້. ຕໍ່ໄປຊິມີບ້ານຄົນຫຼາຍແຖວນີ້ເນາະ. ແມ່ນໆ. ມີແຕ່ເຂົາຊິສ້າງປຸກເຮືອນໝົດແລ້ວນີ້. ໂອ້. ອັນນີ້ກະ ຄຳວ່າໃຈຢາກລົດໃຫ້ ລົດໃຫ້ນ້ອງເພິ່ນໄດ້ເທົ່າໃດ? ລົດໃຫ້ຢູ່. ລົດເທົ່າໃດນະ? ລົດໃຫ້ຢູ່ ຂ້ອຍຊື້ 65,000. ແລ້ວເຈົ້າຊິລົດເທົ່າໃດ? ລົດ 5,000. ໂອ້ຍ ເຫຼືອ 60,000 ເຕັມ. ອໍ ເຫຼືອ 60,000 ເຕັມ. ຊອຍ 5,000 ອັນນັ້ນຄັນວ່າເວົ້າຖືກກັນລະ ອັນນັ້ນບໍ່ພອນ ອັນນັ້ນບໍ່ລາ. ໂດຍ. ແລ້ວຂ້ອຍຊິເອົາລົດພອດບຸກເບີກໃຫ້ໂຕນີ້. ອໍ ເບີກໃຫ້ເບິດເລີຍບໍ່? ຂ້ອຍຊິເບີກໃຫ້ເລີຍ. ເບິດປ່າເລີຍບໍ່? ເອີ. ໂອ້ ດີ. ໂອ້ ເພິ່ນຊິແຖມໃຫ້ຟຣີອີກເນາະ. ແຖມໃຫ້ຟຣີແມ່ນບໍ່? ເອີ ຂ້ອຍຊິຫຼຸດແຖມໃຫ້ ຟຣີນະ. ໂອ້ ໂອ້. ເອົາຕົງນີ້ແຫຼະ ຕັດສິນໃຈເອົາຕົງນີ້ແຫຼະເນາະ. ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ. ຕອນນີ້ເຮົາມາຢູ່ທີ່ຈຸດສຸມຄືເກົ່າເນາະທຸກຄົນ ຄືເຮົາມາບ່າວຫຼ້າ ບ່າວພອນ ແລະກະນ້ອງອາເບີຍຄືເກົ່າເນາະທຸກຄົນ. ເພາະວ່າມື້ນີ້ມີຂ່າວດີທຸກຄົນ ອັນຄືທັງຊາວບ້ານ ຫຼືວ່າອັນຄົນໃກ້ໆຈຸດສຸມນີ້ແຫຼະທຸກຄົນ ເຂົາເຈົ້າໂທມາໃຫ້ເບິ່ງທີ່ດິນເນາະ ອັນຄືໃນລາຄາ 65,000 ທຸກຄົນ ເພິ່ນວ່າເນາະ ຄັນບໍ່ໄດ້ເພິ່ນກໍຊິຫຼຸດໃຫ້ອີກເພິ່ນວ່າ. ອັນດິນນີ້ຄືແປະກັບຈຸດສຸມເລີຍກໍວ່າແມ່ນທຸກຄົນເນາະ ຈະຢູ່ພຸ້ນທາງນອກພຸ້ນເນາະທຸກຄົນ ນອກຈຸດສຸມອີກໜ້ອຍໜຶ່ງເນາະ. ແຕ່ກ່ອນອື່ນເຮົາຊິພາ FC ຫຼືວ່າທຸກຄົນໄປເບິ່ງເນາະ. ໂອ້ ທຸກຄົນ ທາງນີ້ກັບບ່າວພອນເນາະ. ສະບາຍດີບ່າວພອນ. ໂອ້ ໂດຍ ສະບາຍດີອາເບີຍ. ສະບາຍດີ. ໂອ້ ເປັນໃດບ່າວພອນ ອັນທີ່ດິນຫັ້ນຢູ່ໃກ້ຈຸດສຸມນີ້ບໍ່? ແມ່ນ ມື້ຄືນນີ້ເພິ່ນໂທມາ. ໂອ້. ອ້າຍທີ່ເພິ່ນສ້ອມແປງມໍເຕີໄຊນະຫັ້ນນະ ເພິ່ນບອກວ່າດິນຢູ່ໃກ້ຈຸດສຸມນີ້ກໍມີ ເພິ່ນຈະຂາຍ 60,000 ເພິ່ນວ່າ. ໂອ້ ຜູ້ທີ່ແປງລົດຈັກມື້ວານນີ້ຫະ? ແມ່ນ ແປງລົດຈັກໃຫ້ເຈົ້ານັ້ນເດ້. ໂອ້ ຄົນນັ້ນບໍ່ໂທມາ? ເພິ່ນໂທມາຄືນນີ້. ໂອ້ ເຮົາກໍຕ້ອງໄດ້ໄປຖາມເພິ່ນເນາະ. ໄດ້ຖາມເພິ່ນຄືວ່າຫັ້ນແຫຼະ ກະຖ້າວ່າໃກ້ຈຸດສຸມກໍພໍເອົາເດ້ ຖ້າເປັນໄປໄດ້. ໂອ້ ບ່າວຫຼ້າກໍມາທຸກຄົນ. ເອົ້າ ສະບາຍດີບ່າວຫຼ້າ. ສະບາຍດີເດີ. ໂດຍ ແຮ່ງດີເລີຍເນາະ ຖ້າໃກ້ເນາະ ເຮົາຊິໄປເບິ່ງສອງບ່ອນເນາະ ເພິ່ນເນາະ. ແມ່ນໆ. ຫຼັງຈາກທີ່ວ່າເບິ່ງດິນແລ້ວ ເຮົາກໍຊິໄດ້ໄປທຳພິທີຂໍຂະມາ ໃຫ້ອາເບີຍຂໍຂະມາພໍ່ເນາະ. ແມ່ນ. ໂອ້ ໂດຍ ມື້ນີ້ຫັ້ນຄືເບິ່ງສອງບ່ອນບໍ່ບ່າວຫຼ້າ? ແມ່ນໆ ເບິ່ງສອງບ່ອນເນາະ. ເບິ່ງບ່ອນໃດແດ່ ຄືໃນຈຸດສຸມ ແລະ ຢູ່ໃສອີກ? ເບິ່ງໃນຈຸດສຸມ ແລ້ວກະໄປເບິ່ງດິນພ້ອມເຮືອນ. ດິນພ້ອມເຮືອນ. ແມ່ນໆ. ດິນພ້ອມເຮືອນນີ້ຄືຢູ່ໃສ ຢູ່ໃນ? ຢູ່ໃນ ຢູ່ໃນ. ອໍ ແມ່ນໆໆ. ໂດຍໆໆໆ ທຸກຄົນເນາະ ອັນຄືອັນມື້ຄືນນີ້ເຂົາເຈົ້າໂທມາເນາະ. ແມ່ນ ປະມານ 8 ໂມງໂທມາວ່າຢາກຂາຍດິນ ຂ້ອຍຮ້ອນເງິນ ອີ່ຫຍັງປະມານນີ້ນະ. ໂອ້. ຂ້ອຍຊື້ 60,000 ເພິ່ນວ່າ ຊື້ປີກາຍນີ້ ແລະຂາຍເທົ່າທຶນ. ຂາຍເທົ່າທຶນ. ແມ່ນ. ໂອ້ ຄິດວ່າ 65,000 ບໍ່ແມ່ນເນາະ. ເພິ່ນຂາຍເທົ່າທຶນ ເພິ່ນວ່າຊິຊ່ອຍນ້ອງເບີຍຢູ່ຈັກ 50,000 ໜ້າຈະໄດ້ ເພິ່ນວ່າ. ໂອ້ ເພິ່ນວ່າບໍ່? ແມ່ນ. ໂອ້ຍ ແຮ່ງສາທຸແຫຼະເນາະ. ແມ່ນໆ. ແຕ່ກ່ອນອື່ນບໍ່ເປັນການຊັກຊ້າເສຍເວລາເນາະບ່າວພອນ ເຮົາກໍຕ້ອງພາ FC ໄປເບິ່ງເລີຍເນາະ. ໄປເບິ່ງເລີຍ. ໄປ ທຸກຄົນໄປເບິ່ງນຳກັນ. ເອົາ ທຸກຄົນ ຕອນນີ້ເຮົາກຳລັງເດີນທາງໄປເບິ່ງທີ່ດິນໃຫ້ນ້ອງອາເບີຍເນາະ ກໍຄືທາງອ້າຍເພິ່ນໂທຫາບ່າວພອນຄືນນີ້ທຸກຄົນ ແຕ່ວ່າເຮົາກະຊິໄປເບິ່ງໃຫ້ມັນລາຍລະອຽດມື້ນີ້ເນາະ ໃຫ້ມັນຈະແຈ້ງກໍວ່າແມ່ນ. ໂອ້ ລົດອາເບີຍເປັນໄດລະທຸກຄົນ ອັນນີ້ຮະ ເປັນໄດເບີຍຮະ? ໂສ້ຕົກ ໂສ້ຍານແຫຼະ. ໂອ້ ໄປເຄັ່ງໂສ້ຢູ່ຮ້ານເລີຍຈັກໜ່ອຍ. ຫັ້ນ ຕົກທາງຫຼັງອີກແຫຼະ. ຖອຍຫຼັງໜ້ອຍໜຶ່ງ. ເອີ ໄດ້ບາດນີ້ ໄປ. ໂສ້ມັນຢາກຍາດເນາະທຸກຄົນເນາະ. ຕອນນີ້ທາງບ່າວພອນກະໄດ້ໄປສອບຖາມກ່ອນແລ້ວເນາະທຸກຄົນ ຫຼືວ່າຖາມອ້າຍທີ່ໂທຫາບ່າວພອນຄືນນີ້ເນາະ. ເພິ່ນຢູ່ບໍ່? ຊວນລາວໄປເບິ່ງເລີຍບໍ່? ອໍ ເຄັ່ງໂສ້ໃຫ້ແດ່ຊ່າງ. ໂສ້ຍ່ານ. ນີ້ຄືເຈົ້າຂອງທີ່ດິນເນາະ. ໂອ້ ເຈົ້າບໍ່ໂທຄືນນີ້ອ້າຍ. ໂດຍ ແມ່ນລະ. ແບ່ງຂາຍໃຫ້ລາວເນາະ. ດີໆໆ. ໃກ້ບໍ່ແຕ່ນີ້ໄປ? ບໍ່ໄກ ຢູ່ແວ່ບ່ອນທາງໂຮງງານເລີຍ. ໂອ້ ໂດຍ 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 ໂດຍ. ວ່າເປັນຄົນຕົວຈິງ. ໄປ ໄປເບິ່ງໄປ ໄປເບີຍໄປ ປະລົດຖີບໄວ້ນີ້. ປະລົດຖີບໄວ້ນີ້ກໍໄດ້ ຈັກໜ້ອຍໃຫ້ຫຼານຊ່ວຍ. ໂອ້ ເອົານະແມ່ ບໍ່ຫຼານນະ ໄປ. ເຮົາກໍຊິໄປເບິ່ງທີ່ດິນກ່ອນທຸກຄົນເດີເນາະ ທາງອ້າຍເພິ່ນໄປກ່ອນແຫຼະ. ໄປບໍ່ລະ ບ່າວພອນ? ໄປ ໂອເຄ ເດີນທາງ. ເຮົາຈະໄດ້ນຳຫຼັງເພິ່ນເນາະ ເພິ່ນວ່າເພິ່ນຊື້ 60,000 ທຸກຄົນ. ຕອນນີ້ກຳລັງເດີນທາງໄປເບິ່ງກັບເຈົ້າຂອງເນາະທຸກຄົນເນາະ. ເຂົາເຈົ້າວ່າບໍ່ໄກຈາກຈຸດສຸມເນາະ ກໍຄືບໍ່ໄກປານໃດທຸກຄົນ. ກໍທາງຫຼັງນີ້ກໍຄືຈຸດສຸມເນາະ ຈະເປັນຕົວເມືອງກໍວ່າແມ່ນ ແຕ່ວ່າດິນນີ້ຈະຢູ່ທາງໜ້າເນາະ. ແຕ່ເຮົາບໍ່ຮູ້ວ່າດິນນີ້ຈະຢູ່ແຖວໃດເນາະທຸກຄົນເນາະ ເພິ່ນວ່າບໍ່ໄກ. ຄັນນອກຫຼາຍກໍຄືຢາກໃຫ້ FC ເບິ່ງຊ່ວຍກັນເນາະທຸກຄົນເນາະ ວ່ານ້ອງເພິ່ນຊິຫັນຢູ່ບໍ່ຫຼືບໍ່ເນາະ ເພາະວ່າຄັນມັນໄກຈາກໝູ່ຄູ່ກໍບໍ່ຢາກໃຫ້ນ້ອງຢູ່ປານໃດເນາະທຸກຄົນເນາະ. ຈະໄກເຕີບເດ້ທຸກຄົນນີ້ ເບິ່ງຄັກແລ້ວໜ້າຈະເປັນໝູ່ບ້ານໂຕນັ້ນພຸ້ນ. ໂອ້ ເພິ່ນເລີ່ມຊິຈອດແລ້ວທຸກຄົນເນາະ. ໜ້າຈະໄກເຕີບເດີທຸກຄົນເດີ. ຄັນຢູ່ແປະກັບໝູ່ບ້ານກະຍັງວ່າໄຄຢູ່ເດ້ທຸກຄົນ. ຄືໄກເຕີບຈາກຈຸດສຸມພຸ້ນເນາະ ໄກເຕີບເນາະ. ຕອນນີ້ເຮົາກໍໄດ້ອອກ ກໍຄືບໍ່ໃກ້ໆ ນັ້ນ ແວ່ແລ້ວທຸກຄົນ ບັດນີ້ເນາະ. ໂອ້ ໄກເນາະທຸກຄົນເນາະ ຄືເຮົາອອກຈາກເສັ້ນທາງໃຫຍ່ແລ້ວທຸກຄົນນີ້ເນາະ. ອອກຈາກເສັ້ນທາງໃຫຍ່ແລ້ວ. ມັນຈະໄດ້ຢູ່ຫ່າງຈາກອັນ ກໍວ່າແມ່ນທຸກຄົນ ຫ່າງຈາກຕົວເມືອງກໍໄກເຕີບເນາະ ປະມານວ່າ 2 ຫຼັກ. ໂອ້ ໜ້າຈະບໍ່ມີບ້ານຄົນເລີຍທຸກຄົນນີ້ເນາະ. ເຮົາເບິ່ງຄັກແລ້ວ ໜ້າຈະບໍ່ມີບ້ານຄົນແລ້ວ. ທີແລກເຮົາກໍຄິດວ່າຢູ່ໃນຈຸດສຸມ ແຕ່ພໍມາເບິ່ງຕົວຈິງ ກໍຄືຫ່າງຈາກໝູ່ເລີຍ ແບບບໍ່ມີບ້ານຄົນເນາະ. ແຕ່ວ່າໄປເບິ່ງທຸກຄົນ ບາງທີອາດຈະມີບ້ານຄົນກໍມີເນາະ ທາງໃນເນາະ ເຮົາຍັງເວົ້າບໍ່ໄດ້ເນາະ. ຄັນວ່າບໍ່ມີບ້ານຄົນເລີຍນີ້ກະ ໜ້າຈະບໍ່ໄດ້ຊື້ເນາະທຸກຄົນເນາະ ເພາະວ່າມັນບໍ່ມີໃຜຊິໃຫ້ອາເບີຍຢູ່ຄົນດຽວນີ້ ຄືຊິເປັນໄປບໍ່ໄດ້ດອກ ເວົ້າສັນຍາວ່າເນາະ. ເພາະວ່າມັນຫ່າງຈາກຕົວເມືອງ ແລ້ວກະຫ່າງຈາກບ້ານຄົນນະ. ໂອ້ ບໍ່ມີບ້ານຄົນເລີຍທຸກຄົນ ເຫັນທາງອ້າຍເພິ່ນຊີ້ເນາະ ວ່ານີ້ບ່ອນນີ້ບ່ອນນີ້ວ່າເດ້. ໂອ້ ທຸກຄົນເອີຍ ຫ່າງເວີຍອັນນີ້. ອັນນີ້ລະ ຕັ້ງແຕ່ວ່າມັນເປັນໂຮງງານ ໂຮງງານ ເວລານ້ອງຊິໄປທຳງານສະບາຍໃນໂຮງງານ. ໂອ້ ນີ້ໆ ໂຮງງານປະມານ 70 ແມັດ. ໂຮງງານຫຍັງອ້າຍນີ້? ເອົາ ໂຮງງານເຕົາຖ່ານໂຕກີ້ນີ້ຫັ້ນເດ້. ໂຮງງານໂຕກີ້ນີ້ ບ່ອນຕິດກັບຈະໄປເບິ່ງດິນຫວ່ານນີ້ ໂຮງງານໂຕນັ້ນແຫຼະ. ປະມານ 70 ແມັດນີ້ແຫຼະ. ນີ້ໆໆ ມີຫຼັກແບນແລ້ວບໍ່? ນີ້ຫຼັກ ແຕ່ຫຼັກໂຕນີ້. ເອີ ແຕ່ຫຼັກໂຕນີ້ ນີ້ແຕ່ຫຼັກໂຕນີ້ ໄປຫາຫຼັກໂຕນີ້. ນີ້ໆ ໂອ້ ເອົາຕົ້ນອັນນີ້ເປັນຫຼັກແດນ. ເອີ ໂຕນີ້ເປັນຫຼັກແດນ ແຕ່ພຸ້ນມາ. ເອີ ແຕ່ຫຼັກໂຕນັ້ນຫັ້ນໄປຫາ ຈັກແມັດອ້າຍ? ຕາມໂຕນີ້ ກໍປະມານວ່າ ປະມານ 30 20 40 ເອີ ນັ້ນ 40 ບໍ່ ໂຕນີ້ ບໍ່ຮອດ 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 ກວ່າ 20 ລອງໂຍກເບິ່ງ ລອງໂຍກເບິ່ງ ເພາະວ່າ 40 ຄວາມຍາວ ຖ້າຄວາມຍາວໄດ້ ຖ້າຄວາມກວ້າງນີ້ບໍ່ຮອດ 40 ບໍ່ຮອດບໍ່? ຄວາມກວ້າງ ນີ້ຄວາມຍາວ ອັນນີ້ຄວາມກວ້າງໂຕນີ້ ຄວາມຍາວມັນຍາວໄປພຸ້ນ ກວ້າງ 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 ເອີ ກວ້າງ ກວ້າງ ຄວາມຍາວນີ້ມັນເຂົ້າໃຈ ເປັນສີ່ຫຼ່ຽມເນາະ. ອ່ະ ຢາກໄປເບິ່ງເລີຍ. ກວ້າງຢູ່ເນາະບ່າວພອນ ແຕ່ວ່າມັນໄກຈາກບ້ານຄົນເລີຍເນາະ. ມີຢູ່ເຮືອນຄົນນີ້ ທາງໂຕນີ້ມັນເປັນທາງກະດູກໄດໂນເສົາ. ໂອ້ ໄອ້ຂົວອັນນັ້ນ ຂົວໃໝ່ໄປບ້ານຕອງຫວາຍໂຄກ. ເອີ ໂອ້ ທາງໄປບ້ານຕອງຫວາຍໂຄກ. ໂອ້ ກວ້າງເລີຍເນາະ. ກວ້າງເລີຍ. ໂອ້ ເປັນທາງໃສບາດຕົວນີ້ເດ້. ເອີ ມີຢູ່ນີ້ ອັນນີ້ແຕ່ວ່າອ້າຍນີ້ ເອີ ໂຕນັ້ນ ໂຕນັ້ນອີກ ມີຈົບເຈືອເດ້ ຫຼັງໜຶ່ງ. ໂອ້ ຢູ່ໃຕ້ພຸ້ນອີກ. ໂອ້ ຍາວໃຫຍ່. ໂອ້ໂທ້ ອັນນີ້ຫຼັກໜຶ່ງ ຄືເຂົາເຈົ້າປັກແລ້ວເນາະ. ແມ່ນ ມີຫຼັກ ມີຫຼັກນະ ທີນີ້ເປັນຮຽບຮ້ອຍ. ປາດໂທ້ ກວ້າງອີ່ຫຼີນີ້ ກວ້າງເນາະ. ນີ້ໆ ປະມານສ່ຳນີ້ລະ. ນີ້ໆ ສ່ຳກັບນີ້ໆ. ອໍ ຫົວໂພນໂຕນີ້ ເອົາຫົວໂພນໂຕນີ້ເປັນແບບ. ເອີ ເອົາຫົວໂພນໂຕນີ້ເປັນແບບ ໄປວ່າຊັ້ນເລີຍ ໄປຫາຫົນທາງພຸ້ນ ກົກບົກພຸ້ນ ທຸກຄົນ. ອໍ ຖ້າເພິ່ນໄດ້ນີ້ ທາງປູກນັ້ນປູກນີ້ໄດ້ເລີຍເນາະ. ເຈົ້ານ້ຳບາດານໄດ້ເລີຍເນາະ. ແລະຫຼັງເຕີບ. ເອີ ປຸກເຮືອນໄດ້ຮອດສີ່ຫ້າຫຼັງພຸ້ນ. ເອີ ເອີ ວ່າ ແບ ແມ່ນໆ ພີ່ນ້ອງເອີຍ ເພິ່ນວ່າຕໍ່ລອງລາຄາກັນໄດ້ ພີ່ນ້ອງເອີຍ ເພິ່ນຢາກໃຫ້ນ້ອງອາເບີຍເນາະ ບໍ່ພອນເນາະ. ແມ່ນ ເພິ່ນເບິ່ງຄລິບ ເຮົາ ເພິ່ນເບິ່ງຄລິບ ເພິ່ນເປັນ FC ຂອງເຮົາເນາະ ເພິ່ນເບິ່ງຄລິບນ້ອງອາເບີຍ ພີ່ນ້ອງເອີຍ ເພິ່ນຈະເປີດຮ້ານ ຄືທີ່ດິນນີ້ຍາວຢູ່ເດີທຸກຄົນເອີຍ ທັງຍາວທັງກວ້າງ. ຍາວທັງກວ້າງ. ໄດ້ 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 ໄດ້. ນີ້ບໍ່ແດນ ອັນນີ້ບໍ່ແດນຫະ? ໂອ້ ອັນນີ້ເນາະ ກວ້າງຍາວ ໂອ້ ໄປຫາຫົນທາງ ປູກໄຜ່ເນາະ. ແລ້ວຕົວນີ້ມັນສອງເທົ່າຂອງດິນລຸງໂຈຍ. ສອງເທົ່າຂອງດິນລຸງໂຈຍ. ບໍ່ໄດ້ວ່າແຕ່ສອງ ສີ່ ສີ່ບໍ່? ສີ່ເລີຍ ເຮົາເບິ່ງນີ້. ອໍ ກວ້າງອີ່ຫຼີ ສີ່ເທົ່າດິນລຸງໂຈຍຫະ. ນີ້ຖ້າເຮົາອັນນີ້ແລ້ວເນາະ ມີປະໂຫຍດໄດ້ເລີຍນີ້. ແຕ່ນີ້ມີຫຼັກເດີ ໄປຕາມຫຼັກ. ຕົວນີ້ໄປຕາມຫຼັກເລີຍເນາະ. ທາງນີ້ຈະໄປຕາມຫຼັກທຸກຄົນເນາະ. FC ຄົນໃດສົນໃຈວ່າຈະໃຫ້ນ້ອງໄວ້ຢູ່ນີ້ ເມັ້ນມາເນາະ ເມັ້ນມາ. ນີ້ຄືມາຕາມຫຼັກເລີຍທຸກຄົນນີ້ເນາະ. ແຕ່ເຮົາກະຢາກສືບຖາມທາງ FC ແລ້ວກະຜູ້ໃຫຍ່ຫຼາຍໆຄົນເນາະທຸກຄົນວ່າ ໃຫ້ນ້ອງມາຢູ່ໃນນີ້ເໝາະຢູ່ບໍ່ທຸກຄົນເນາະ. ແຕ່ວ່າພື້ນທີ່ນີ້ກວ້າງທຸກຄົນ. ແຕ່ວ່າມັນເປັນດິນຢູ່ແຄມທາງເດ້ທຸກຄົນເອີຍ. ນີ້ເນາະ ກໍຄືຫຼັກນີ້ເນາະ ເປັນຫຼັກແດນມາແລ້ວເນາະ ຜູ້ ເປັນຫຼັກແດນມາແລ້ວ ເຂົາເຈົ້າພັງມາໃຫ້ເນາະ. ນີ້ ຈະມານີ້ທຸກຄົນ. ແຕ່ວ່າເປັນດິນນີ້ແປະກັບຖະໜົນຫົນທາງເລີຍ ຖະໜົນຫົນທາງເສັ້ນນີ້ເນາະ. ກໍຄືໃນນີ້ກໍໂຮງງານເພິ່ນວ່າເນາະ. ຄືທາງນີ້ຈະເປັນອັນບ່ອນໄປເບິ່ງກະດູກໄດໂນເສົາເນາະທຸກຄົນ ຢູ່ທີ່ບ້ານຕັງຫວາຍໂຄກເນາະ. ອັນນີ້ອັນຄັນນ້ອງຊິໄປທຳງານກະໂຮງງານນີ້ ປະມານ 70 ແມັດນີ້ໂຮງງານ. ໂຮງງານຫຍັງອ້າຍນີ້ຫະ? ໂຮງງານເຕົາຖ່ານຂາວ. ໂອ້ ເຕົາຖ່ານຂາວ ມີສອງໂຮງງານ. ໂດຍ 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 ໂດຍ. ໂຮງງານໂຕແຄມທາງທີ່ນີ້ເດ້ນີ້. ມີແຕ່ລັດໃສ່ນີ້ເລີຍ ຄັນລັດໃສ່ຕົວນີ້ກະໃກ້ໆໜຶ່ງ ຄັນໄປທາງເຮົາໄປທີ່ນີ້ໂຄ້ງ ມັນໂຄ້ງເນາະ. ໂດຍ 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 ເທົ່າໃດກໍດິນອັນນີ້ເຈົ້າຢາກຂາຍຫັ້ນອ້າຍ? ຂ້ອຍຊື້ປີກາຍນີ້ 65,000. ໂອ້ 65,000. ເຂົ້າທຶນຂ້ອຍກໍຂາຍໄດ້ ບໍ່ເປັນຫຍັງ ຂ້ອຍຊິປັນໃຫ້ ຫຼືວ່າວ່າກັນ ບໍ່ເປັນຫຍັງ. ອໍ ແລ້ວມັນມີທາງຕາພາໄດ້ນີ້ ກ່ຽວໄປພຸ້ນຈຸດຊຸມອີກນີ້. ທາງຕາພານີ້ ສັດໃສ່ສວນວິກເດ້ ສັດໃສ່ສວນວິກຄືເກົ່ານີ້ ຕາພາຕົວນີ້. ຕໍ່ໄປຊິມີບ້ານຄົນຫຼາຍແຖວນີ້ເນາະ. ແມ່ນ ມີແຕ່ເຂົາຊິສ້າງປຸກເຮືອນໝົດແລ້ວນີ້. ໂອ້ ອັນນີ້ກໍ ຄຳວ່າໃຈຢາກລົດໃຫ້ ລົດໃຫ້ນ້ອງເພິ່ນໄດ້ເທົ່າໃດ? ລົດໃຫ້ຢູ່ ລົດເທົ່າໃດນະ? ລົດໃຫ້ຢູ່ ຂ້ອຍຊື້ 65,000. ແຕ່ເຈົ້າຊິລົດເທົ່າໃດ? ລົດ 5,000. ໂອ້ຍ ເຫຼືອ 60,000 ເຕັມ. ອໍ ເຫຼືອ 60,000 ເຕັມ. ສະຫຼາດເນາະ. ໂອ້ ຂອບໃຈເດີ ນີ້ເນາະ. ແມ່ນໆ. ໂອ້ຍ 2 ປີ ເກືອບ 3 ແລ້ວ ຍັງບໍ່ໄດ້ກຳໄລເນາະ ປົກກະຕິໄດ້ກຳໄລເນາະ ເພິ່ນແຮງລົດໃຫ້ອີກເນາະ ຍົກເພິ່ນຢາກໄດ້ໃຫ້ນ້ອງເບີຍເນາະ. ໂດຍ ເພິ່ນກໍສົງສານ ສົງສານອາເບີຍເນາະ ເຈົ້າກໍເນາະ. ໂດຍ ເຫັນເພິ່ນສຳພາດແລ້ວວ່າໄປນອນຢູ່ເທິງຕົ້ນໄມ້. ໂອ້ໂຫ ໂດຍ ໂດຍ ແມ່ນ ສົງສານ ແມ່ນຄວາມ ເຮົາບໍ່ມີແນວຊິຊ່ອຍ ເຮົາ ເອົ້າ ພີ່ນ້ອງເອີຍ ໃຜວ່າດິນບ່ອນນີ້ເໝາະເນາະ ພີ່ນ້ອງເມັ້ນເຂົ້າມາຫຼາຍໆເດີ ແລ້ວກະອັນສົມທົບທຶນກັນເຂົ້າມາ ພີ່ນ້ອງເອີຍ ໃຫ້ມັນໄດ້ 6 7 ໝື່ນເນາະ ໃຫ້ມັນໄດ້ 60,000 ເນາະ. ໃຜທີ່ຢາກຊ່ອຍທາງນ້ອງອາເບີຍເພິ່ນກະ ບໍ່ຫຼ້າກັບບ່າວພອນ ແລະທີມງານ ຍິນດີ ພີ່ນ້ອງເອີຍ ຍິນດີເປັນສະພານບຸນໃຫ້ເດີ ກະຊິເກັບເງິນລວບລວມກັນເຂົ້າມາເນາະ. ແຕ່ວ່າເນາະອ້າຍ ອັນແຖວນີ້ກໍເປັນດິນເຈົ້າຂອງເບິດແລ້ວເນາະ. ນີ້ເຈົ້າຂອງເບິດເດ້. ໂອ້ ອັນນີ້ທ່ານ ມີ ອັນນັ້ນກໍດິນທ່ານໝໍນະ ກໍດິນທ່ານໝໍ ມີສອງທ່ານໝໍ. ໂອ້ ເພິ່ນເຮັດຟາມໄກ່ຢູ່ນີ້. ໂອ້ ເພິ່ນເຮັດຟາມໄກ່ຕໍ່ໄປອີກເນາະ. ສະແດງວ່າ ຖ້າເກີດວ່າບ່າວເວີຍໄດ້ຢູ່ນີ້ເນາະ ເພິ່ນກໍຊິເຮັດອັນຫຍັງອະ ຟາມຫຍັງ ເພິ່ນຊິເຮັດຟາມຫຍັງ ຟາມ ໂອ້ ອັນນີ້ກໍເພິ່ນຊິປຸກເຮືອນ. ຢູ່ນີ້ກໍ ຄັນຢູ່ຫັ້ນກໍເປັນເຮືອນຄົນລະ ມັນມີທາງຕາພາອີກ. ໂດຍ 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 ລັດໃສ່ສວນວິກ ມັນມີຕາພາຫຼາຍໆ. ໂອ້ ເປັນທາງເຂົ້າທຸກຊອກທຸກມຸມອີ່ຫຼີ. ຖືວ່າດິນບ່ອນນີ້ເໝາະ ເໝາະວ່າສັນຍານທາງກະອັນນີ້ເລີຍ. ເວລານ້ອງ ໂດຍ ສັນຍານກະສຸດຍອດ. ນ້ອງຂາດເຂີນຫຍັງກໍບໍ່ຕ້ອງຂາດເຂີນ ມັນມີໂຮງງານມີ ໄປ ສະໝັກເຮັດວຽກ ໄປສະໝັກເຮັດວຽກເຮັດງານໄດ້ຢູ່. ໂດຍ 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 ເຮົາຢູ່ໃກ້ໆໂຮງງານເນາະ. ແລ້ວ ຄັກແລ້ວ ຄັກແລ້ວພີ່ນ້ອງເອີຍ. ມັນມີເສັ້ນທາງກໍສະດວກສະບາຍພີ່ນ້ອງເອີຍ. ແມ່ນ ກໍຄືແຕ່ນີ້ຫາກະດູກໄດໂນເສົາໃກ້ບໍ່ອ້າຍ? ແຕ່ນີ້ບໍ່? ຂ້ອຍຍັງບໍ່ຮູ້ລາຍລະອຽດວ່າໄດໂນເສົາ. ອໍ ເຫັນແລ້ວ ໃກ້ໆນີ້ ໃນໂຄ້ງນີ້ວ່າຊັ້ນນະ. ອໍ ກະດູກໄດໂນເສົາບໍ່? ແມ່ນ ປີກາຍ ປີກາຍໄປຢູ່ ເພິ່ນວ່າໄດໂນເສົາ ເພິ່ນເອົາຢູ່ຫັ້ນ. ເພິ່ນເອົາຊື່ ເພິ່ນຍ້າຍ ທີ່ເອົາເຂົ້າໄປສະຫວັນເດ້. ກະດູກໄດໂນເສົາກົກເຂົ້າລຳຕາງວາຍຫັ້ນເດ້. ທີ່ເພິ່ນເອົາໄປໂຊໄວ້ເດ້ ສະຫວັນນະເຂດເຮົາ. ຫໍຫຍັງເພິ່ນ ຫໍພິພິທະພັນ ຫໍພິພິທະພັນນັ້ນ ຕາງວາຍ ເອົາຈາກນີ້ເນາະ. ອັນນີ້ ມາຈາກນີ້ແຫຼະ ຕາງວາຍ ອົງມັງຕົວນີ້ແຫຼະ ຊຸດນີ້ແຫຼະ ຕາງວາຍໂກກ ເຫັນບໍ່ ຄືອາຈານບຸນໄທ ລຳຕາງວາຍແຫຼະ. ໂອ້ ລຳໄດ້ບໍ່? ເຈົ້າ ເຈົ້າ ລຳໃຫ້ຟັງ. ບໍ່ ເພິ່ນເອົາຂ້ອຍເປັນນາຍບ້ານ ວ່າຫັ້ນລະ ຫົກສະໄໝ ແຕ່ວ່າບ້ານສະແລ ແຕ່ໜ່ວຍຕາງວາຍໂຄກ. ໂອ້ ໂດຍ ເຫັນລາວລຳແຖວບ້ານ ໂດຍ ອັນຕາງວາຍ ລາວໄປລຳລະ ໂອ່ງສີມັງມັງແດ່ ເປືອງຊິວເຊົາໆເດ້. ອໍ ສະບາຍດີເດີ. ເຈົ້າ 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 ສະບາຍດີ ສະບາຍດີ. ໂດຍ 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 ເຈົ້າ ເຈົ້າ ສະບາຍດີເນາະ. ເອົ້າ ຈັ່ງໃດກໍຢ່າເນາະພີ່ນ້ອງ ກໍຄືທີ່ດິນນີ້ກໍມັນກໍເໝາະຢູ່ເນາະອ້າຍ. ເຈົ້າ ເຈົ້າ ເຈົ້າ. ແມ່ນໆ ນ້ອງທາງເພິ່ນນີ້ຍັງກໍໄປເຮັດວຽກເຮັດງານນຳເພິ່ນໄດ້. ແມ່ນ ໄດ້ ມັນເໝາະກັບອັນນີ້ ພວກທ່ານຂາວນຳເນາະ ທ່ານຂາວມັນເໝາະນີ້ເນາະ ແຕ່ໄປທາງມັນທາງໂຄ້ງໆ ມັນ ບໍ່ໄດ້ຂາຍໃນເມືອງນີ້. ເບິ່ງ ຊິໄປຖາມທາງນ້ອງເພິ່ນກ່ອນ ວ່າຄືຢູ່ບໍ່ເນາະທຸກຄົນເນາະ. ເບີຍ ເອົາລຸກມາ ລຸກມາ ເປັນໄດ້ຢາກນອນບໍ່ນະຫະ? ເປັນໄດ້ດິນໃນນີ້ເບີຍ ເອົາໄດ້ບໍ່? ພີ້ໄດ້ຄວາມກວ້າງພີ້ ແຕ່ກົກອັນນີ້ເບີຍ ນີ້ໆ ແຕ່ກົກອັນນີ້ມາ ມາຍ່າງເບິ່ງດູ ນີ້ໆ ແຕ່ກົກອັນນີ້ ມາເບິ່ງດູ ເອົາໄດ້ບໍ່? ໂອ້ ທຸກຄົນເອີຍ ຄືທາງນ້ອງເພິ່ນວ່າ ຄັນວ່າຊື້ໃຫ້ກໍເອົາໄດ້ເນາະ. ເບິ່ງ ບ່າວສັນຍາຊິຍ່າງໃຫ້ເບິ່ງເນາະ ກໍຄືແຕ່ປ່ານີ້ທຸກຄົນ ນີ້ເນາະ. ອັນນີ້ກໍຄືຫຼັກແດນເນາະ ກໍຄືເຂົາເຈົ້າປູກກົກອັນຫຍັງແຫຼະ ກົກຕານເນາະທຸກຄົນເນາະ. ແຕ່ພີ້ໄປຫາບ່ອນທີ່ເຂົາບໍ່ຫຼາຍຍື່ນເນາະທຸກຄົນເນາະ ກໍຄືອັນຈຳນວນເງິນກະ 60,000 ເພິ່ນວ່າທຸກຄົນ 60,000 ເນາະ. ແຕ່ບໍ່ຮູ້ວ່າອັນນ້ອງຊິມັກຫຼືບໍ່ທຸກຄົນ ແຕ່ທາງນ້ອງເພິ່ນວ່າເອົາໄດ້ ເອົາໄດ້ເນາະ ແຕ່ວ່າເພິ່ນຍັງບໍ່ໂອເຄປານໃດເນາະ. ບໍ່ມີເຮືອນ. ເຈົ້າ ເຈົ້າ. ໂດຍ ໂດຍ. ອັນໃດກໍອ້າຍ? ວ່າອັນບ້ານ ອັນຕາວາຍ ອັນບ້ານສະແລ ແຕ່ເຂົາຢູ່ຕາວາຍໂຄກ ອໍ ສີ່ບ້ານຄືຕາວາຍໂຄກ ນາຍບ້ານຕາວາຍເປັນປະທານ. ໂອ້ ໂດຍ ໂດຍ ປະສິດ ໂດຍ ຜູ້ໜຶ່ງນາຍບ້ານນາສະເຫາະ ນາສະແລ. ໂດຍ ໂດຍ. ຊິໄປໃສເດນີ້ເຈົ້າ? ມາແຕ່ຊວຍດອກຢູ່ອັນນັ້ນ ບ້ານນາສະເຫາະ. ໂອ້ ນາສະເຫາະໃຫຍ່ນີ້. ເຈົ້າ ເຈົ້າ ຄຸນຕາວາຍ. ອໍ ເອົ້າ ຈັ່ງໃດກໍຂອບໃຈເດີ. ເຈົ້າ ເຈົ້າ ເຈົ້າ. ຊິແມ່ນແນະນຳເບິ່ງພີ່ນ້ອງເອີຍ. ອັນນັ້ນຄັນວ່າເວົ້າຖືກກັນລະ ອັນນັ້ນບໍ່ພອນ ອັນນັ້ນບໍ່ລາ. ໂດຍ. ແລ້ວຂ້ອຍຊິເອົາລົດພອດບຸກເບີກໃຫ້ຕົວນີ້. ອໍ ເບີກໃຫ້ເບິດເລີຍບໍ່? ຂ້ອຍຊິເບີກໃຫ້ເລີຍ. ເບິດ ເບິດປ່າເລີຍບໍ່? ເອີ. ໝົດ ໂອ້ ດີ ໝົດ ໝົດ. ໂອ້ ເພິ່ນຊິແຖມໃຫ້ຟຣີອີກເນາະ. ແຖມໃຫ້ຟຣີແມ່ນບໍ່? ເອີ ຂ້ອຍຊິດຸດແຖມໃຫ້ ຟຣີນະ. ໂອ້ ໂອ້ ເອົາຕົງນີ້ແຫຼະ ຕົກ ຕັດສິນໃຈເອົາຕົງນີ້ແຫຼະເນາະ. ເອີ ຂ້ອຍຊິເບີກໃຫ້ເລີຍ ໃຫ້ມັນແປນແບບຊີ້. ເພິ່ນຊິເບີກໃຫ້ແປນໃຫ້ເປັນຊີ້ເລີຍ. ເອີ ຄັນວ່າຊິຊື້ດິນໃນນີ້ແທ້ ທາງອ້າຍເພິ່ນຊິບຸກເບີກໃຫ້ເລີຍ. ປະກອບພ້ອມແດ່ ດຸດໃຫ້ມັນພຽງ ໃຫ້ມັນເປັນເດີ່ນນະ. ໂອ້ຍ ດີ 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 ດິນສະເພາະໂຕດິນເຮົານີ້ສົມມຸດ. ໂອ້ ນອກຈາກຫັ້ນລະເພິ່ນບໍ່ຮັບ ແຕ່ວ່າດິນບ່ອນເພິ່ນຂາຍນະ ແຕ່ວ່າເຂົາຊິ ເພິ່ນມີລົດພອດເອງເພິ່ນ. ເຈົ້າ ບໍ່ ລົດພອດສ່ຽວນີ້. ສ່ຽວນີ້. ເອີ ແມ່ນໆໆ ໂອ້ຍ ສາທຸ ສາທຸ ເພິ່ນຊິປະກອບສ່ວນເນາະ. ເຂົາຊິປະກອບສ່ວນ. ໂອ້ຍ ນີ້ເນາະພີ່ນ້ອງ ທາງເຈົ້າຂອງດິນລົດລາຄາໃຫ້ ແລ້ວກໍແຖມຊິດຸດ ບຸກເບີກ ບຸກເບີກໃຫ້ເປັນເດີ່ນ. ພີ່ນ້ອງເອີຍ ອັນ ຂ້ອຍຊິບຸກເບີກໃຫ້ມັນແປນໝົດ. ຄົນໃດທີ່ເຫັນຄລິບນີ້ແຫຼະ ເອົາຕົງນີ້ແຫຼະ ບໍ່ລາມັກແຮງອີ່ຫຼີ. ເຈົ້າ ເຈົ້າ. ເອົາ ດິນຕົງນີ້ເນາະ. ເຈົ້າ ເຈົ້າ ເຈົ້າ. ກໍຄືຍັງອີກ 4-5 ປີນີ້ກໍບໍ່ອຶດດອກເຮືອນຄົນແຖວນີ້ເນາະອ້າຍເນາະ. ແມ່ນໆໆ ເຂົາຍາດກັນຊື້ເດ້ນີ້. ເອີ ຍາດກັນຊື້ນະ ເຂົາຍາດກັນຊື້ເດ້ ເປັນແສນເຮົາໝົດນະ. ພີ່ອ້າຍນີ້ຍາດກັນຊື້ໄດ້ແສນ 200,000 ບາດ ເຂົາກໍຊື້ນີ້. ແມ່ນໆ. ຫວ່າງຫັ້ນດິນເປົ່າມີຜູ້ຈັບຈອງ. ແຕ່ອັນນີ້ຫັ້ນຢາກຊ່ວຍນ້ອງກໍວ່າແມ່ນເນາະ. ເດ້ ແຖວນີ້ບໍ່ມີບ່ອນຊື້ຫຍັງໄດ້ແຖວນີ້ ເຂົາຊື້ໝົດແລ້ວ ບໍ່ມີເລີຍ. ເອີ ແມ່ນ ມີແຕ່ ແຖວນີ້ກໍບໍ່ມີເລີຍ. ໂອ້ ສະເພາະດິນ ມີແຕ່ບຸກຄົນ ເບິດເຈົ້າເນາະ. ເອົາ ເອົາຄົນບ້ານອື່ນມາຢູ່ແລ້ວເຮົາກໍເລີຍຊິຂາຍອອກ. ເອີ ຂ້ອຍຄົນບ້ານລຳບຽດ. ໂອ້ ລຳບຽດ ຂ້ອຍຊິຂາຍ ແທ້ຈິງຂ້ອຍບໍ່ຢາກຂາຍດອກ. ແມ່ນໆໆ ເອີ ໂອ້ ຄືຖືວ່າຕ່າງກໍແບບຢາກຊ່ວຍເພິ່ນ. ເອີ ອີ່ຫຼີເນາະ ພີ່ນ້ອງເອີຍ. ເຈົ້າ ເຈົ້າ ເຈົ້າ. ຂອບໃຈເພິ່ນເນາະ. ຂອບໃຈເດີ ຂອບໃຈເດີ. ທາງອ້າຍເພິ່ນຊິຫຼຸດໃຫ້ມັນແປນອີກ ພີ່ນ້ອງເອີຍ. ໃຜສົນໃຈ ອັນ ຄອມເມັນມາວ່າໃຫ້ຄະແນນເຕັມ 100 ແລ້ວຊິເຮົາຊິເອົາປັກຫຼັກຈຸດນີ້ເນາະ. ເຈົ້າ ຊິລະດົມທຶນກັນເຂົ້າມາ ພີ່ນ້ອງເອີຍ. ພໍໄດ້ຊ່ວຍເຫຼືອທາງນ້ອງອາເບີຍເພິ່ນ ພີ່ນ້ອງເອີຍ. ເອົ້າ ຄືວ່າຮູ້ຈຸດແລ້ວ ບ່າວພອນ. ໂອເຄ ກະດຽວອັນນ່າ ດຽວຖ້າວ່າຈັ່ງໃດ ທາງຂ້ອຍຊິ ໃຫ້ຄຳຕອບ ຄຳຕອບອີກທີ ເນາະ. ໂດຍ. ກະຕົກລົງວ່າຢູ່ນີ້ແຫຼະເນາະ. ໂດຍ ເຂົາສົນໃຈຢູ່ ໂດຍ ພີ່ນ້ອງເອີຍ. ເອົ້າ ຈັ່ງໃດ ມີຫຍັງກໍປະສານກັນ. ແມ່ນແຫຼະ. ເພາະວ່າຍັງຊິລວບລວມເງິນຢູ່ເນາະ. ລວບລວມເງິນກ່ອນ ແລ້ວກໍຂີ່ລົດເບິ່ງອີກວ່າທາງຕາພານີ້ມັນອັນນັ້ນ ຄືຈະແມັດກວ້າງໆເນາະ. ກ່ຽວໄປຈຸດຊຸມອີກນີ້. ອໍ ມັນກ່ຽວເຂົ້າໄປຕະຫຼາດນີ້ໃກ້ໆນີ້ເນາະ. ໄປຕະຫຼາດ. ຄືເຮົາມາກີ້ນີ້ມາທາງໂຄ້ງບໍ່ອ້າຍ? ເອົາທາງໂຄ້ງ ທາງລັດ. ໂດຍ ໂດຍ ເສັ້ນຕາພາ ເສັ້ນຕາພາ. ສ່ວນວິກຄືເກົ່າ. ອອກໄປທາງກົກບົກນີ້. ແຕ່ວ່າເສັ້ນຕາພານະ ຈຸດຊຸມນີ້ ຈຸດກາງ ສ່ວນວິກຄືເກົ່າ. ແມ່ນແຫຼະ. 70 ແມັດນີ້ໂຮງງານ. ມີນີ້ກໍມີຫົນທາງອີກເຂົ້າຈຸດຊຸມ ທາງນີ້ກໍມີ. ໂດຍ ໂດຍ ໂດຍ. ແບບທາງມີທຸກຊອກທຸກຊອຍເນາະ. ເຈົ້າ ແມ່ນ. ໂດຍ ໂດຍ ໂດຍ. ແລ່ນໄປພຸ້ນຫັ້ນ ຄືວ່າຄົວບ້ານຕັງຫວາຍ. ໄປໂຄກ ເຂົ້າໄປໂຄກ. ໂອ້ ໂດຍ ໂດຍ. ລັດໄປ. ພີ່ນ້ອງເອີຍ ຈັ່ງໃດກໍ ອັນທາງບ່າວຫຼ້າຄິດກັບບ່າວພອນວ່າໜ້າຈະໂອເຄນະ. ໂອເຄ ໂອເຄ ມີແຕ່ວ່າທາງເຮົາຈະ ແຖມດຸດໃຫ້ພ້ອມເນາະ. ຈະລວບລວມອີກທີ. ກໍຖືວ່າເພິ່ນນີ້ແບບນ້ຳໃຈງາມອີ່ຫຼີໄດ໋. ແບບວ່າຫາທີ່ອັນໃຊ້ຍາກອີກ ພີ່ນ້ອງເອີຍ. ກະຖ້າເກີດວ່າເປັນເງິນກີບກະຊິລາວໆປະມານ 30 ປາຍເນາະ 30 ຫາ 40. 60,000 ຄູນໃຫ້ 630 ຫຼື 640 ກໍຕາມນີ້ແຫຼະ ເນາະ ປະມານ 40 ເນາະ. 40-50 ລ້ານ. 30 ປາຍລ້ານ. ບໍ່ ວ່າ 30 ປາຍລ້ານ 30 ປາຍລ້ານ. 30 ປາຍ. 30 ປາຍ ກໍຄືຄັນວ່າຄັນຊື້ດິນອັນນີ້ຫັ້ນ ຄັນວ່າອ້າຍເພິ່ນບໍ່ໄດ້ດຸດໃຫ້ຟຣີ ເຮົາໄປຈ້າງເຂົາອັນດຸດນີ້ກໍເສຍຫຼາຍເຕີບເດ້ນີ້ໄດ໋. ແຕ່ວ່າເພິ່ນຍັງປະກອບການຄຳຄິດຄຳເຫັນເນາະ. ແມ່ນ ເພິ່ນປະກອບສ່ວນ. ແຕ່ວ່າເພິ່ນດິນພຽງ ແຕ່ວ່າກົກໄມ້ຕອນດຸດຂອງເບິດ. ຊິປະກອບສ່ວນໃຫ້ນ້ອງ. ເຈົ້າ ເຈົ້າ ເຈົ້າ. ຜູ້ໃຫຍ່ໃຈດີເອີຍ ພີ່ນ້ອງເອີຍ ໃຜເຫັນຄລິບນີ້ແລ້ວກໍ ເອົ້າ ພີ່ນ້ອງເອີຍ ລະດົມທຶນກັນເຂົ້າມາ ພີ່ນ້ອງເອີຍ ພໍໄດ້ຊ່ວຍເຫຼືອນ້ອງອາເວີຍເພິ່ນ ພີ່ນ້ອງເອີຍ. ໂອເຄເນາະ ກະສຳລັບຄລິບນີ້ກະຊິຂໍໂຕຈົບຄລິບພຽງສ່ຳນີ້ເນາະ ພີ່ນ້ອງ. ເຈົ້າ ເຈົ້າ ເຈົ້າ. ແມ່ນ. ເຮົາຈະໄປ ແລ້ວກໍເບິ່ງອີກທີ ຄັນມີສັງຄືບໜ້າກໍເຮົາມາແຈ້ງໃໝ່ອີກເທື່ອໜຶ່ງເດີອ້າຍເດີ. ໂດຍ ໂດຍ ເອົາ ທຸກຄົນ ຄລິບນີ້ເຮົາກະຊິໄດ້ປິດຄລິບພຽງເທົ່ານີ້ ຂໍກ່າວຄຳວ່າສະບາຍດີ. ເອົາ ສະບາຍດີອ້າຍ. ເຈົ້າ ເຈົ້າ. ສະບາຍດີ. ໂດຍ ໂດຍ ສະບາຍດີ. ທາງນີ້ກະ.